ສະບາຍດີຕອນແລງທຸກຄົນ, ນີ້ເຮົາມາເປີດຄລິບຢູ່ເຂດຕະຫຼາດແລງດົງດວງເນາະ. ທ້ອງຟ້າຄຶ້ມຄືຝົນຊິຕົກເນາະ, ຄືຝົນຊິຕົກມື້ນີ້. ເບິ່ງທ້ອງຟ້າອາກາດ. ດຽວເຮົາໄປພຸ້ນເລີຍມື້ນີ້, ເລາະໄປ ເຂົ້າໄປເຂດຊຸມຊົນໃຈກາງເມືອງ, ໄປເລາະເບິ່ງເຂດດ້ານຫຼັງຂອງສູນການຄ້າພາກຊັນເນາະ. ເຮົາໄດ້ຍິນອ້າຍເພິ່ນເປັນອັນ ເຮົາຮູ້ຈັກເພິ່ນວ່າມີງານເທດສະການອາຫານຍີ່ປຸ່ນອີ່ຫຍັງປະມານນີ້ແຫຼະ. ດຽວຊິພາທຸກທ່ານໄປເບິ່ງ. ຫຼັງງານບຸນປີໃໝ່ ກິນອາຫານລາວເຮົາຫຼາຍແລ້ວ ກໍໄປກິນ. ໂອ້ ນີ້ເຂົາເຈົ້າເຮັດໃໝ່ເລີຍນີ້, ສູບໃໝ່ເຮັດໃໝ່ເນາະ. ຫຼິ້ນບຸນປີໃໝ່ລາວເຮົາຫຼາຍແລ້ວ ໄປຫຼິ້ນອັນນັ້ນເດ້ບາດນີ້ນະ, ໄປຫຼິ້ນອັນນ່າ ກິນອາຫານຍີ່ປຸ່ນ. ແຕ່ເຮົານີ້ຄືຊິໄປເລາະເບິ່ງຊື່ໆດອກ ເຮົານີ້. ຈຸດນີ້ເຂົາເຈົ້າເຮັດໃໝ່, ດຽວເຮົາຊິແລ່ນຊື້ນີ້. ຟ້າມືດ ຟ້າຄຶ້ມ ຝົນຄືຝົນຊິຕົກ, ແຕ່ບໍ່ຮູ້ວ່າມັນຊິຕົກຫຼືບໍ່. ຫ້າແຍກຂົວຫຼວງ. ທາງໜ້າເຮົາ ຕຶກອາຄານເກົ່າ ອາຍຸຫຼາຍເຕີບປີແລ້ວເດ້, ເຮົາເບິ່ງນີ້ ໂອ້ 70-80 ປີໄດ້ແລ້ວ. ເບິ່ງນີ້ ທາງໄປທາງນັ້ນພຸ້ນແຫຼະ ທາງສະໜາມບິນ. ໂອ້ ຟ້າຄຶ້ມ ນີ້ຄືຝົນຊິຕົກອີ່ຫຼີ. ວ່າຝົນຊິຕົກໄລ່ເຮົາບໍ່ທຸກຄົນ. ຟ້າຄຶ້ມຝົນ. ມື້ນີ້ເປັນແລງວັນທີ 19 ເດີທຸກຄົນເນາະ, 19 ເດືອນ 4 2026. ໂອ້ ຟ້າລົມເຢັນດີຂະໜາດເລີຍ. ຕອນນີ້ເຮົາຢູ່ເຂດບ້ານຂົວຫຼວງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຂົ້າສູ່ຖະໜົນ. ລ້ຽວກັບນີ້ ໄປທາງອັນນ່າ ສະໜາມກິລາເຈົ້ານະວົງ ສອດອອກທາງຕະຫຼາດເຊົ້າ. ບັນຍາກາດສົດໆ ເຂດຕະຫຼາດວັງທອງ 450 ປີ. ຟ້າລົມ ຟ້າລົມ ຟ້າບົດຝົນ. ສະໜາມກິລານີ້ແລ້ວຫຼາຍແລ້ວ ອີກບໍ່ດົນກໍໄດ້ນຳໃຊ້. ຕະຫຼາດວຽງຈັນ 450 ປີ ວັງທອງໃນພາສາ ເບິ່ງນັ້ນ. ວຽງຈັນເຊັນເຕີຮະ. ນີ້ຄືບັນຍາກາດສົດທຸກຄົນ ວຽງຈັນບ້ານເຮົາໃນຍາມແລງ. ອັບເດດລ່າສຸດມື້ນີ້ເນາະ ມື້ນີ້ເປັນວັນທີ 19 ເດືອນ 4. ຕົວນີ້ມີຕຶກ ຢູ່ຫວ່າງກາງຕະຫຼາດເຊົ້າຫັ້ນມີອັນນັ້ນເດ້ ມີຕະຫຼາດຈີນ ຕະຫຼາດແສງສະຫວ່າງ ຕະຫຼາດຂາຍຂອງກິນ ຫຼືວ່າເປັນອາຫານແບບຂອງຈີນຫຍັງປະມານນີ້. ຕົວນີ້ທະນາຄານກະສິກອນໄທ. ເຮົາແລ່ນສືບເຂົ້າສູ່ຖະໜົນທ່າເຮືອ ຖະໜົນຄູວຽງ. ຖ້າທາງນັ້ນມາສຸດ ເຮົາຈຶ່ງລົງໄປ. ເຮົາຈະແລ່ນຊື້ເນາະ. ບໍ່ແມ່ນຕະຫຼາດ ຄິວລົດນະຄອນຫຼວງວຽງຈັນ ຄິວລົດເມນະຄອນຫຼວງວຽງຈັນ. ໂອ້ ຟ້າຝົນຕົກ. 762. ເລາະຕໍ່ບັດນີ້ ຂ້າມໄປຕຶກເບື້ອງນັ້ນພຸ້ນເນາະ. ໂອ້ ຟ້າຝົນ ຊົນລະທານຊິຕົກແທ້ບໍ່ນີ້ ຄຶ້ມໆຢູ່ທຸກຄົນ ຢ້ານແຕ່ຝົນຕົກເລີຍເນາະ. ຄືຊິບໍ່ຕົກງ່າຍໆດອກ ມັນຄຶ້ມມາ. ຝຸ່ນ PM ກໍຄືວ່າບໍ່ຫຼາຍປານໃດ ຟ້າລົມເດ້ເນາະ ຟ້າລົມໄປ. ໂອ້ ສອງສາມມື້ຫຼັງນັ້ນ ໂອ້ ຝຸ່ນ PM ນະ ເຕັມເລີຍ. ໂອ້ ທາງນັ້ນຄົນຫຼາຍ. ເຂົາເຈົ້າມາບູດອາຫານ ດຽວເຮົາກໍຊິໄປເລາະເບິ່ງ ສູນການຄ້າຖະໜົນຄູວຽງ. ຫຼາຍແບຣນເດ້ຢູ່ນີ້ກໍໄດ້ ແບຣນສິນຄ້າ ມີເຫຼົ້າຈີນ ເມົາເຖົ້າຈີນ ຫອມກຸ່ມທົ່ວໂລກນີ້ ໂຄສະນາເຂົາເຈົ້າຫຼາຍເດ້ ຢູ່ໃສກໍເຫັນໂຕນີ້. ບໍລິສັດເຂົາເຈົ້າໃຫຍ່ເນາະ ອາຫານຈີນອັນນີ້. ເຮົາຈະໄປແລ້ວ ມັນເປັນບ້ານດ້ານນັ້ນພຸ້ນ ພັກຊັນ. ບຸບເຟສະເຕັກງົວ ປິດເນາະ ເປີດເນາະ ທາງໃນ. ໂອ້ ປິດ. ທາງໜ້າ ເຄນຍົກຫຍັງ ຖ້າຕຶກນັ້ນຂຶ້ນແລ້ວກໍ ໂອ້ ຫຼູຫຼາອີກລະດັບໜຶ່ງເລີຍຢູ່ເຂດນີ້. ນີ້ລະທຸກຄົນ ບັນຍາກາດສົດໆ ທີ່ເຮົາມາເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງ. ຄືວ່າມືດເນາະທຸກຄົນ ປ່ຽນເປັນກ້ອງອັນໂທລະສັບບໍ? ດຽວປ່ຽນເປັນກ້ອງໂທລະສັບເນາະ. ໂອ້ ທາງນັ້ນລົດຫຍັງ? ໂອ້ ລົດແລມໂບກິນີ ຊິໄດ້ຍິນແຕ່ສຽງ. ປ່ຽນເປັນກ້ອງໂທລະສັບກ່ອນ. ໂອເຄ ເຮົາປ່ຽນເປັນກ້ອງໂທລະສັບແລ້ວບັດນີ້. ໂອ້ ຄົນໄປຫຼາຍຢູ່ເດ້ເນາະ ຄົນໜ້າຈະຫຼາຍຢູ່ເດ້. ໂຕນີ້ເປັນຫຍັງໂຕນີ້? ໝີ່ໄທຫຼານໂຈ້ ອາຫານຈີນເນາະ ຢູ່ຕຶກສູນການຄ້າ ໂຕນີ້ວຽງຈັນເຊັນເຕີ. ແບ່ງປັບມຸມກ້ອງໄດ້ລະ. ທາງນັ້ນກໍ ໂອ້ ຕຶກໃຫຍ່ທາງນັ້ນກໍ ເຂົ້າໄປທາງໃນຕໍ່. ວ້າ ຄົນແນ່ບໍ່? ຍັງຢູ່ເທິງບໍ່ໄດ້ ກຳລັງລົງມາ ຫາກໍເລີກວຽກ. ກຊັນ. ເອົາຂ້າມໄປ. ໂອ້ ແຂກຄືວ່າກໍຫຼາຍເຂົ້າມານະ. ເຂົາເຈົ້າປ່ອຍໝາກຫວີດຢູ່. ນີ້ແຂກທົ່ວໝົດນີ້ ນັ່ງຢູ່ນີ້ ຫຼາຍແຂກທົ່ວນີ້ມາບ້ານເຮົາ. ເບື້ອງນັ້ນວຽງຈັນເຊັນເຕີ ເຮົາເລາະມາເມື່ອກີ້. ສູນການຄ້າພາກຊັນ ບາດນີ້ເຮົາຈະເຂົ້າໄປທາງໃນ. ດົນໆເຮົາກໍມາເລື້ອຍໆເນາະ ມີງານແລ້ວກໍມາ. ມື້ນີ້ມີອ້າຍເພິ່ນບອກໄດ້ຈຶ່ງມາເດ້ ເຮົາບໍ່ຮູ້ວ່າມີງານຢູ່ນີ້. ຄິດວ່າເຂົາເຈົ້າຫາກັນແລ້ວປີໃໝ່ເນາະ ຄິດວ່າມັນຊິບໍ່ມີງານມີຫຍັງດອກ. ເປັນເທດສະການອາຫານຍີ່ປຸ່ນມີຫຍັງປະມານນີ້ແຫຼະ. ລາຄາພຽງ 55,000 ກີບ ສະຕາບັກ. ໂອ້ ເຢັນຈ້ອຍເລີຍເຂົ້າມາ. ມີຄົນມານັ່ງກິນຫ້ອງອາຫານນີ້ເຕັມ ຫຼາຍອາຫານການກິນຢູ່ນີ້. ນີ້ຍັງມີໄປພຸ້ນເດ້ ແຕ່ເຮົາຈະໄປເບິ່ງງານຢູ່ທາງຫຼັງນີ້ ເປັນເທດສະການອາຫານຍີ່ປຸ່ນຫຍັງປະມານນີ້ແຫຼະ. ທາງລຸ່ມມີຊຸບເປີມາເກັດນຳ. ເຢັນຂະໜາດເຂົ້າມາໃນ ເຢັນຈ້ວຍໆເລີຍ ຈົນວ່າຈະໜາວພຸ້ນແຫຼະ ຄັນເລາະດົນ. ໂອ້ ຄົນຊົງຫຼາຍຢູ່ເດ້. ມີເສື້ອຜອກເສື້ອຜ້າ ມີເບິດນີ້ ຂາຍ ມີແບຣນເສື້ອຜອກເສື້ອຜ້າ. ອາຫານກໍມີ ນີ້ຕົວນີ້ ພິດຊາ ແຮມເບີເກີ. ໂອ້ ຄົນຫຼາຍເນາະ ໂອ້ ຄົນຫຼາຍ. ເປັນງານແບບນີ້ເນາະ. ຂຶ້ນໄປຖ່າຍເທິງສູງໆລົງມາກ່ອນ ຖ່າຍມຸມສູງໃຫ້ເບິ່ງກ່ອນ ແລ້ວຈຶ່ງຖ່າຍທາງລຸ່ມ. ນີ້ເປັນແບບນີ້ທຸກຄົນ ເພິ່ນເອົາດອກຊາກຸຣະໃສ່ແບບນີ້ເລີຍ. ສາມາດເຂົ້າມາຖ່າຍຮູບ ຫຼືວ່າມາເຊັກອິນເນາະ ຖ່າຍຮູບຖ່າຍວິດີໂອກັບຄົນທີ່ທ່ານຮັກ ອາຫານນີ້ຫຼາຍເລີຍ ອາຫານນີ້. ນອກຈາກນີ້ແລ້ວ ທ່ານໃດທີ່ວ່າຢາກເຂົ້າມາພາຍໃນງານແລ້ວແບບນີ້ ທ່ານຈະເຈີກັບຮ້ານ ຖືວ່າເປັນໄຮໄລຢູ່ພາຍໃນງານຂອງພວກເຮົາກັນເລີຍ ກັບຮ້ານ ຫຼາຍເນາະ ຄົນມາຫຼາຍຢູ່ດອກ. ນີ້ງານແບບນີ້ ອໍ ເຮັດເປັນປະດັບປະດາແບບນີ້ເນາະ ມີບ່ອນຖ່າຍຮູບຖ່າຍຫຍັງນຳ. ນີ້ເປັນແບບນີ້. ໂອ້ ມັນຄືສະທ້ອນແສງ ປັບກ້ອງໃໝ່ກ່ອນ. ໂອເຄ ໄດ້ແລ້ວບັດນີ້. ເມື່ອກີ້ມັນແມບໆໆ ແຈ້ງດີນະ ມີບ່ອນຖ່າຍຮູບຫຼາຍ. ເຂົ້າໄປເລາະ. ເຮັດຢູ່ແບບນີ້ເລີຍ ນັ່ງຖ້າແບບນີ້. ໂອ້ ຫຼາຍເດ້ນີ້ ເຊບຢູ່ນີ້ ນັ່ງຖ້າ ມີບ່ອນນັ່ງຄັກແນ່ເລີຍ. ຊູຊິຫຼາຍ ເປັນແບບນີ້. ຖືວ່າເປັນເມນູຊິກເນເຈີຂອງເພິ່ນ ເພາະວ່າເມື່ອວານນີ້ເອັຟຊີບໍ່ທັນ ຫ້ອງນີ້ກໍເລີຍວ່າມາຈັດກ່ອນເນາະ. ມີຫຼາຍແນວເນາະ ທ່ານໃດທີ່ວ່າເຂົ້າມາແລ້ວແບບນີ້ກໍຢ່າລືມເດີ ໃຜທີ່ວ່າຢາກກິນເນາະ ອາຫານ ຫຼືວ່າເມນູຈາກຍີ່ປຸ່ນຈັ່ງ ແລ້ວຢູ່ທີ່ໃນງານຂອງພວກເຮົາກັນໄດ້ເລີຍ. 14,000 ກີບ 140,000 ແລ້ວ ມາໂຊນຊ້າຍມືນີ້ຂອງພວກເຮົາເນາະ ຢາກມາຟາກທີ່ເລີຍເດີ. ນອກຈາກນີ້ແລ້ວ ພວກເຮົາຍັງຈະມີເປັນຮ້ານໂຄດກ້ຽວກັນນັ້ນເອງເລີຍ. ທ່ານໃດທີ່ວ່າມັກກິນກ້ຽວຢູ່ແລ້ວແບບນີ້ ເອົາໃຈກັບທຸກໆທ່ານທີ່ວ່າມາຢູ່ໃນງານຂອງພວກເຮົາເນາະ. ຖືວ່າຮ້ານຂອງເພິ່ນນີ້ຖືວ່າຕິດອັນດັບທັອບຄືກັນເລີຍ. ບໍ່ວ່າຈະເປັນກ້ຽວທອດແບບນີ້ ທີ່ຈະມີກ້ຽວເນາະ ແລ້ວກໍຈະມີທອດມັນກຸ້ງຈັ່ງຊີ້. ລູກຄ້າທຸກໆທ່ານ ຕອນນີ້ເພິ່ນ ໂອ້ ອັນນີ້ກັບມາອີກຄັ້ງ ເຊິ່ງວ່າເປັນຮ້ານທີ່ວ່າ ອັນນີ້ມາແຕ່ປະເທດໄທເດີ ກັນນັ້ນເອງ. ທ່ານໃດທີ່ວ່າມາແລ້ວ ຝາກເພີ່ມຕື່ມເດີກັບໂຄດກ້ຽວຂອງພວກເຮົາ. ຍ່າງເຂົ້າມາແລ້ວແບບນີ້ ເພິ່ນຍັງມີຂະໜາດສາມໄສ້ເດີ ບໍ່ວ່າຈະເປັນໄສ້ໝູຈັ່ງຊີ້ ລາຄາຂະໜາດກາງກ່ອງເນາະ ຂະໜາດກ່ອງນ້ອຍ ໂຕນີ້ໄສ້ S ເພິ່ນວ່າ 40,000 ກີບເທົ່ານັ້ນເດີ ກັບໂຄດກ້ຽວຂອງເຮົາ ຫຼືວ່າຫຍັບຂຶ້ນມາເປັນໄສ້ M ຈັ່ງຊີ້ເດີ ໂຕນີ້ໃສ່ຄຸ້ມພໍ ເກົ້າກ້ອນໄດ້ 80,000 ມື້ນີ້ຖືວ່າຄຸ້ມສຸດຄຸ້ມ ພິເສດເລີຍ. ທ່ານໃດທີ່ວ່າຊື້ເປັນກ່ອງໃຫຍ່ກຸ້ງລ້ວນເນາະ ຫົກກ້ອນ ພຽງແຕ່ 100,000 ກີບເທົ່ານັ້ນ. ຝາກເພີ່ມຕື່ມ ເພິ່ນເຮັດໃໝ່ສົດຢູ່ໂຊນດ້ານໜ້າບູດກັນນັ້ນເອງເລີຍນະ. ແລະ ຖັດມາແລ້ວ ທ່ານໃດທີ່ວ່າມາຢູ່ໃນຊ່ວງນີ້ ໃຜທີ່ວ່າກິນຕຳ ກິນສົ້ມຕຳອີ່ຫຍັງຢູ່ແລ້ວຈັ່ງຊີ້ ຂາດບໍ່ໄດ້ເດີ ກັບຮ້ານເຂົ້າກຽບຈັ່ງຊີ້ນີ້. FC ຂ້າມໄປຟາກພຸ້ນນີ້ກໍຊອກຊື້ແຕ່ເຂົ້າກຽບເລີຍເນາະ ເອົາມາຕ້ອນມາຝາກ. ຮອບນີ້ຖືວ່າເພິ່ນຍົກມາຢູ່ທີ່ງານຂອງພວກເຮົາເຊັ່ນດຽວກັນເລີຍ. ທ່ານໃດທີ່ວ່າມາແລ້ວແບບນີ້ກໍຢ່າລືມເດີ. ສະບາຍດີເຈົ້າ ຂໍອະນຸຍາດສອບຖາມສຳພາດ ສາມາດຝາກຮ້ານໄດ້ເດີເຈົ້າ. ສະບາຍດີ ເອື້ອຍຊື່ວ່າຈັ່ງໃດເນາະ? ມີອາຫານຫຼາຍແນວເນາະ ຫຼາຍຢ່າງ. ສະບາຍດີເຈົ້າ. ສະບາຍດີ ຊື່ຮ້ານວ່າຈັ່ງໃດເນາະ? ສາມາດຝາກຮ້ານໄດ້ເດີ. ອັນນີ້ນັ່ງ ມີຊື່ວ່າຊື່ຮ້ານໂຊເຟເງິນລ້ານ ເພິ່ນວ່າ ໄປ ອອກໄປທາງນີ້ ພັດໄດ້ເລາະທາງນັ້ນພຸ້ນ ເລາະໄປທາງນີ້ເນາະ ແລ້ວສອດອອກທາງນັ້ນ. ມີຫຼາຍແນວທຸກຄົນ ອາຫານໄທກໍມີ. ອັນນີ້ເປັນຜັບເປັນບາບໍ່ ບ່ອນນັ່ງກິນດື່ມເຫຼົ້າເບຍ ຫຼູຫຼາດີເນາະ. ຈັດງານຢູ່ນີ້ທຸກຄົນ. ດຽວເຮົາຍ່າງອອກແບບນີ້ ກ່ຽວແບບນັ້ນ ນີ້ກໍຈະມານັ່ງສະບາຍດີ ຊິວໆ ຢູ່ມື້ນີ້. ອາກາດດີ. ເຫຼົ້າເບຍ ເຄື່ອງດື່ມ ນ້ຳປອກນ້ຳປັ່ນມີເນາະ. ທາງລຸ່ມນີ້ເປັນໂຄງການເຂົາເຈົ້າ. ດຽວເຮົາຍ່າງເລາະໄປທາງນັ້ນຕໍ່ບັດນີ້. ກີ້ເຮົາໃຊ້ກ້ອງໂທລະສັບ ມັນຄືວ່າຈະເຫັນແຄບໆ ເລີຍເອົາກ້ອງໂກໂປອອກມາຄືເກົ່າ. ອັນນີ້ມັນເຫັນເປັນມຸມກວ້າງເດ້ທຸກຄົນເນາະ ມັນເຫັນກວ້າງໆເລີຍຫັ້ນນະ. ຈະເຫັນເປັນວິວງາມລະ ເຫັນແບບມັນມືດໜ້ອຍໜຶ່ງ ແຕ່ວ່າມັນເຫັນກວ້າງດີຫັ້ນນະ. ຕຶກອາຄານນີ້ກໍສູງເດ້. ບໍ່ໄດ້ຍ່າງມາທາງນີ້ດົນເຕີບ ເຮົາກໍໄດ້. ຝົນຟ້າຄືຝົນຊິຕົກທຸກຄົນເອີຍ ຄຶ້ມໆ. ບ້ານເຮົາມີຕຶກອາຄານສູງຫຼາຍຍາມນີ້ ເຂດນີ້ກໍຫຼາຍເດ້ ວ່າບໍ່ຫຼາຍເດ້ ກຳລັງຈະຂຶ້ນມາກໍມີ ຂຶ້ນມາແລ້ວກໍມີ ມີເຫຼົ້າເບຍກໍມີ ນັ່ງກິນເຫຼົ້າ ຢູ່ນີ້ພ້ອມເລີຍ ກິນເມົາແລ້ວເຂົ້ານອນ. ສະເພາະຄົນໂສດເນາະ ຖ້າຄົນມີຄອບຄົວນີ້ກໍຢ່າວ່າ ຮອດໂມງ ຮອດຍາມແລ້ວກໍໄດ້ກັບ. ຖ້າວ່າຄົນໂສດນີ້ກໍສະບາຍ ຄ່ຳໃສນອນຫັ້ນເລີຍ. ຄັນຄົນໂສດດອກ ຄ່ຳໃສນອນຫັ້ນ ບໍ່ຢ້ານ ບໍ່ມີຫຍັງຫ່ວງເດ້. ແຕ່ຄົນມີຄອບມີຄົວ ມີນັ້ນນີ້ ໂອ້ ຢ່າເດ້. ມີຂາອອກທາງນີ້ບັດນີ້ ມີຊຸບເປີມາເກັດ ຮ້ານຄ້າ ຊຸບເປີມາເກັດ. ໂອ້ ຝົນຄືຊິຕົກນີ້ເນາະ. ຄຶ້ມໆ ແຕ່ວ່າຄືເບິ່ງຄືຊິບໍ່ຕົກດອກ ຄຶ້ມຫຼາເນາະ. ໂອ້ ລົດຈັກເຂົາເຈົ້າມາຫຼາຍ ເຕັມເລີຍ. ຮ້ານຊູຊິດັງເດ້ ເມື່ອກີ້ມາແຕ່ຝັ່ງໄທເດ້ ຢູ່ຫັ້ນ. ໂອ້ ເພິ່ນໄປຂາຍຢູ່ບຶງທາດຫຼວງ ຢູ່ບຸນຊ່ວງເຮືອ ເຕັມເລີຍ ຄົນຍາດຢູ່ຊື້ ເຮັດຈົນບໍ່ທັນ ເຮັດຂາຍຈົນບໍ່ທັນນະ ຄວາມໝາຍ. ຍ່າງເຂົ້ານີ້ລະ ກະສອດອອກມາ. ເຢັນດີທຸກຄົນ ເຂົ້າໄປໃນນະ. ປຶບ ໂອ້ໂຫ ເຂົ້າມາດ້ານໃນແລ້ວນີ້ ອໍ ເຢັນຈ້ວຍເລີຍ. ໂອ້ ສຽງລົດ. ອາຫານນີ້ເຕັມ ນັ່ງກິນແບບນີ້ຊິວໆ. ຖ້າຜູ້ໃດມີເງິນນີ້ມານັ່ງກິນອາຫານນີ້ ສ່ຳຊິກິນແຫຼະ. ແຕ່ຍັງບໍ່ໄດ້ເປີດໝົດທຸກຊັ້ນດອກ ເປີດປະມານສາມສີ່ຊັ້ນເນາະ ປ່ຽນດຽວ. ຖ້າເພິ່ນເປີດໝົດທຸກຊັ້ນ ໂອ້ ຄົນຫຼາຍ. ຄົນຂາຍເຄື່ອງຍັງບໍ່ຫຼາຍວ່າໄປ ຊັ້ນລຸ່ມກໍມີຄືກັນຫັ້ນ. ຊຸບເປີມາເກັດ ຊຸບເປີມາເກັດ ໂຊນນີ້ຄົນຫຼາຍ. ອັນນີ້ເປັນຊັ້ນໜຶ່ງ ໝູກໍມີ ໝູ ເກີບ ເສື້ອ ເຄື່ອງສຳອາງ ມີຄົບ ອາຫານ. ໄດ້ຂາຍດີເຕັມຄົນ. ບາງຮ້ານກໍບໍ່ໄດ້ເອົາແຕ່ນະ ແບຣນໃຜແບຣນມັນຮະ. ບາງຮ້ານນີ້ລຽນຄິວດຽວ. ນີ້ຄືແຜນທາງດ້ານລຸ່ມຊັ້ນໜຶ່ງ. ພິຊາເນາະ ຢູ່ຕົງນີ້. ທາງລຸ່ມມີຊຸບເປີມາເກັດ ແຕ່ເຮົາບໍ່ລົງໄປແລ້ວ ຄລິບນີ້ເຮົາຊິອອກໄປແລ້ວເນາະ ເພາະວ່າເລາະຈົນຄ່ອຍແລ້ວ ພວກເຮົາກໍຍ່າງໄວແລ້ວ ວິບໆໆ. ຕອນນີ້ປະມານ 6 ໂມງເນາະ. ອອກໄປແລ້ວບັດນີ້. ເອົາ ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາທຸກຄົນ. ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ແລງມື້ນີ້ກໍຈະປະມານນີ້ແຫຼະ ແລງຂອງມື້ວັນທີ 19 ເດືອນ 4 2026 ເນາະ ມາອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ໂອ້ ອອກມານອກຮ້ອນຕຸ້ມ ຢູ່ໃນຫັ້ນເຢັນດີ ຢູ່ໃນຫັ້ນ. ໂອ້ ຟ້າຝົນນີ້ເນາະ ຄຶ້ມໆຢູ່ເດ້ທຸກຄົນ ແຕ່ວ່າບໍ່ຮູ້ວ່າຊິຄືຫຼືບໍ່ ຄືມັນຊິຕົກແທ້ຫຼືບໍ່. ເອົາ ປະມານນີ້ເນາະທຸກຄົນ ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາ ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ສະບາຍດີ.